ຄັບ ສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ. ມື້ນີ້ບ່າວຈັນບໍ່ໄດ້ເຂົ້າປ່າ ຈະມາເຮັດອັນນີ້ລະພີ່ນ້ອງ ເຮັດບ້ານ ບ້ານຂອງບ່າວຈັນນີ້ລະນີ້ ໂຕຊັ້ນເທິງຍັງບໍ່ແລ້ວ. ອັນນີ້ລະບ່າວຈັນຄາໄວ້ ລະບໍ່ໄດ້ໄປນະ ອັດຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ໄປຫາຢູ່ຫາກິນທາງໃດຫັ້ນນະພີ່ນ້ອງ. ຄາເຮັດໂຕນີ້ຢູ່ພີ່ນ້ອງ. ເອົາ ມື້ນີ້ກໍຈະມາອັບເດດໃຫ້ພີ່ນ້ອງໄດ້ເບິ່ງ ບ່າວຈັນເຮັດເນາະ ຈະຈ້າງຊ່າງເຂົາກໍຖືວ່າໃຊ້ງົບຫຼາຍນະພີ່ນ້ອງ. ແມັດກະເລໜຶ່ງກໍເປັນເງິນກີບລາວ ກໍເຂົາເອົາໂຕຊັ້ນສອງນີ້ແມ່ນເຂົາເອົາໂຕແມັດລະ 200,000 ພີ່ນ້ອງ ເປັນເງິນບາດກໍປະມານ ກໍແທ້ 300 ບາດ 400 ບາດ ປະມານນີ້ເນາະ. 200,000 250,000 ແລ້ວໂຕຊັ້ນເທິງນີ້ນະ ໂຕລຸ່ມ ຊັ້ນລຸ່ມນັ້ນແມ່ນ 150,000 ເນາະ. ເອົາ ບ່າວຈັນຂໍອະນຸຍາດໄປກ່ອນ ມາອັບເດດໃຫ້ພີ່ນ້ອງໄດ້ເບິ່ງນຳກັນເນາະພີ່ນ້ອງເນາະ. ກ່ອນອື່ນເອົາຂີ້ຊາຍກ່ອນ. ນີ້ບ່າວຈັນຈະພາພີ່ນ້ອງມາເບິ່ງ ນີ້ ການກໍ່ຂອງບ່າວຈັນກໍປະມານນີ້ແຫຼະ ບໍ່ງາມດອກພີ່ນ້ອງ ກໍ່ກໍບໍ່ໄດ້ງາມປານໃດດອກ ກໍພໍອັນນ່າ ທີ່ວ່າໃຊ້ໄດ້ນະ ເຮົາຈ້າງເຂົາກໍມັນແພງເນາະ. ນີ້ ກໍ່ນີ້ ຝານີ້ກໍຖືວ່າແລ້ວລະ ນີ້ ຝານີ້ກໍຍັງຈະໄດ້ກໍ່ຂຶ້ນຢູ່ ຕົວນີ້ຈະເປັນຂັ້ນໄດຂຶ້ນມານະ ແລ້ວກໍຕົວນັ້ນກໍຍັງບໍ່ທັນກໍ່ເນາະ ຕົວນັ້ນກໍກໍ່ແລ້ວເນາະ. ນີ້ ຝາເປັນເນາະ ນີ້ແຫຼະບ່າວຈັນຄາວຽກນະພີ່ນ້ອງ ຄາວຽກເຮັດອັນນີ້ແຫຼະພີ່ນ້ອງ ເຮັດບ້ານນີ້ແຫຼະເນາະ ເຮັດບ້ານນະ ສ້າງບ້ານໃໝ່ພີ່ນ້ອງເອີຍ. ນີ້ນະ ອັນນີ້ກໍແລ້ວແລ້ວເນາະ ຕົວນີ້ກໍແລ້ວແລ້ວ ຍັງມີຫວ່າງນີ້ເນາະ ຫວ່າງນີ້ນະ ຕັດຫຼັງຄາກໍຍັງເຮັດເນາະ. ກໍຈະປະມານນີ້ແຫຼະພີ່ນ້ອງ ເຮືອນບ້ານຂອງບ່າວຈັນທີ່ເຄີຍຢູ່ປັດຈຸບັນ ແຕ່ວ່າດຽວນີ້ບ່າວຈັນຢູ່ຊັ້ນລຸ່ມເນາະ ສ່ວນຊັ້ນເທິງຍັງບໍ່ແລ້ວເນາະ. ຊັ້ນດາດຟ້າ ແລະ ຊັ້ນທີສອງນີ້ນະ. ແລ້ວກະບັນຍາກາດກະດີເດ້ ຈະພາພີ່ນ້ອງເບິ່ງ ເບິ່ງນີ້ ນີ້ພີ່ນ້ອງ ຢູ່ຊັ້ນອັນນ່າດາດຟ້ານີ້ ເບິ່ງໄປນີ້ພີ່ນ້ອງ ນີ້ ເຫັນແຕ່ບ້ານຄົນເນາະ ອ້ອມນະພີ່ນ້ອງ. ນີ້ ເອົາບັນຍາກາດມາຝາກມາຕ້ອນນຳພີ່ນຳນ້ອງອີກພີ່ນ້ອງເດ້. ເຫັນບໍ່? ນີ້ ເພິ່ນໃຫ້ເບິ່ງເນາະ ນີ້ ໂທດພີ່ນ້ອງ ນີ້ ໄປທາງພີ້ກະສະຖານທີ່ບ່ອນທ່ຽວ ບ່າວຈັນໄປຫາກິນເນາະ ນີ້ ປະມານນີ້ແຫຼະນີ້ ໄປຫາຢູ່ຫາກິນເດ້. ໂອ້ນ ພີ່ນ້ອງເອີຍ ສຸດເອີຍ ໄປທາງພຸ້ນລະພີ່ນ້ອງ ບ່າວຈັນໄປຫາກິນນີ້ ແຕ່ລະເທື່ອກໍມັກໄປທາງພຸ້ນລະເດ້. ປ່າເປັນປ່າ ແລ້ວກະແຕ່ກາຍນັ້ນໄປກໍມີບ້ານນີ້ແຫຼະ ແຕ່ມັນຂັ້ນປ່າບ່ອນນີ້ຊື່ໆເດ້ ປະມານນີ້ເນາະ. ນີ້ ມາອີກຝັ່ງໜຶ່ງ ເບື້ອງນີ້ ເບື້ອງນີ້ກໍຈະເປັນສວນຫຍ້າທຽມເນາະ ເຂົາປູກຫຍ້າທຽມນີ້ ນີ້ນະ ຕົວນີ້ເຂົາປູກຫຍ້າທຽມເດີ ຕົວນີ້ນະ ຫຍ້າທຽມໝົດພີ່ນ້ອງ. ນີ້ ໄປທາງພີ່ນ້ອງ ເອົາ ກໍສ່ຳນີ້ລະພີ່ນ້ອງ ກໍການເຮັດຄລິບຂອງບ່າວຈັນກໍປະມານສ່ຳນີ້ລະ. ເອົາ ເປັນຈັ່ງໃດກໍສາຍລາຫາກິນເນາະ ເບິດທຸກຜູ້ທຸກຄົນລະ FC ທັງຝັ່ງລາວ ແລະ ໄທ ຂໍຝາກໄລຝາກແຊຝາກຕິດຕາມໃຫ້ບ່າວຈັນເດີ. ພໍ້ກັນໃໝ່ໃນຄລິບຕໍ່ໄປເລີຍ. ສຳລັບຄລິບນີ້ ຂໍຂອບໃຈເຂົ້າມາຮັບຊົມ. ບາຍບາຍ.